ກັບເຂົ້າມາສູ່ຂ່າວຂອງພວກເຮົາກັນຕໍ່, ມາເບິ່ງກັນທີ່ຂ່າວ ເມືອງປະທຸມພອນຈັດພິທີປາຖະກະຖາວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 71 ປີ ແລະ ເຊື່ອມຊຶມບັນດາເອກະສານຕ່າງໆທີ່ສຳຄັນ. ວັນທີ 19 ມີນາ 2026 ຕອນເຊົ້າ ຢູ່ທີ່ສະໂມສອນໃຫຍ່ເມືອງປະທຸມພອນ ແຂວງຈຳປາສັກ ໄດ້ຈັດພິທີປາຖະກະຖາວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 71 ປີ ແລະ ເຊື່ອມຊຶມບັນດາເອກະສານຕ່າງໆທີ່ສຳຄັນຂອງພັກ ໂດຍການເປັນປະທານຂອງສະຫາຍ ສົມຈິດ ແພງສະຫວັດ ກຳມະການພັກແຂວງ, ເລຂາຄະນະບໍລິຫານງານພັກເມືອງປະທຸມພອນ, ມີບັນດາສະຫາຍຮອງເລຂາພັກເມືອງ, ຄະນະປະຈຳພັກເມືອງ, ກຳມະການພັກເມືອງ, ເລຂາຄະນະພັກຮາກຖານ, ເລຂາໜ່ວຍພັກ, ສະມາຊິກພັກ, ກຳລັງປ້ອງກັນຊາດ, ປ້ອງກັນຄວາມສະຫງົບ, ຕະຫຼອດຮອດພະນັກງານລັດຖະກອນເຂົ້າຮ່ວມຢ່າງພ້ອມພຽງ. ໃນພິທີ ສະຫາຍ ສົມຈິດ ແພງສະຫວັດ ກຳມະການພັກແຂວງ, ເລຂາຄະນະບໍລິຫານງານພັກເມືອງປະທຸມພອນ ໄດ້ໃຫ້ກຽດປາຖະກະຖາວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 71 ປີ ວັນທີ 22 ມີນາ 1955 ຫາວັນທີ 22 ມີນາ 2026 ເຊິ່ງຍົກໃຫ້ເຫັນຕົ້ນກຳເນີດ, ເງື່ອນໄຂ, ສາເຫດ ແລະ ຄວາມຈຳເປັນພາວະວິໄສ ພາໃຫ້ມີພັກນຳພາ ກໍຄືການສ້າງຕັ້ງພັກປະຊາຊົນປະຕິວັດລາວ, ຍົກໃຫ້ເຫັນຜົນງານໄຊຊະນະ, ຄວາມເຕີບໃຫຍ່ຂະຫຍາຍຕົວ, ການນຳພາອັນສະຫຼາດສ່ອງໃສຂອງພັກ, ນັບແຕ່ການນຳພາຕໍ່ສູ້ປົດປ່ອຍຊາດຈົນຮອດໄລຍະປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ ທີ່ມີປະທານໄກສອນ ພົມວິຫານ ຜູ້ນຳທີ່ແສນເຄົາລົບຮັກຂອງປວງຊົນລາວທັງຊາດ ເປັນຜູ້ຫຼອມຫຼໍ່ກໍ່ຕັ້ງ. ຈາກມື້ນັ້ນຈົນຮອດມື້ນີ້, ພັກນັບມື້ນັບເຕີບໃຫຍ່ເຂັ້ມແຂງ, ໂປ່ງໃສ ແລະ ໜັກແໜ້ນຕະຫຼອດໄລຍະ 71 ປີ. ຈາກນັ້ນ, ບັນດາສະຫາຍການນຳຂອງເມືອງກໍໄດ້ຂຶ້ນເຜີຍແຜ່ບັນດາເອກະສານສຳຄັນຂອງພັກ ປະກອບມີ ແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 2026 ຫາ 2030, ວັນສ້າງຕັ້ງຂອງອົງການກວດກາພັກລັດຄົບຮອບ 44 ປີ, ວັນທີ 16 ກຸມພາ 1982 ຫາວັນທີ 16 ກຸມພາ 2026 ແລະ ວັນຕ້ານການສໍ້ລາດບັງຫຼວງສາກົນຄົບຮອບ 23 ປີ, ວັນທີ 9 ທັນວາ. ຄຳສັ່ງສະບັບເລກທີ 40/ນຍ ລົງວັນທີ 13 ມີນາ 2026 ວ່າດ້ວຍການເພີ່ມທະວີການແກ້ໄຂບັນຫາຜົນກະທົບຈາກລາຄານ້ຳມັນເຊື້ອໄຟ, ມະຕິກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງສູນກາງພັກ. ທັງນີ້ກໍເພື່ອໃຫ້ຄະນະພັກແຕ່ລະຂັ້ນ, ສະມາຊິກພັກທຸກສະຫາຍກຳແໜ້ນຢ່າງເລິກເຊິ່ງ ແລະ ນຳໄປຈັດຕັ້ງປະຕິບັດໃຫ້ປາກົດຜົນເປັນຈິງ.